ທີ 25 ມິຖຸນາ ປີ 2026 ຄະນະບໍລິຫານງານຊາວໜຸ່ມວິທະຍາຄານການເມືອງປ້ອງກັນຄວາມສະຫງົບ ບໍລິຈາກເລືອດຊ່ວຍເຫຼືອສັງຄົມ ໂດຍການນຳພາຂອງທ່ານພັນໂທ ເພັດສະໝອນ ໝັ້ນສະຫວ່າງ ຮອງເລຂາຄະນະບໍລິຫານງານຊາວໜຸ່ມວິທະຍາຄານການເມືອງປ້ອງກັນຄວາມສະຫງົບ, ມີທ່ານນາງ ກອງມີ ບຸດສະເໜາະ ຮອງຫົວໜ້າພະແນກປຸກລະດົມ ແລະ ຮັບບໍລິຈາກເລືອດ ສະຖາບັນເລືອດແຫ່ງຊາດ ພ້ອມດ້ວຍນັກສຶກສາວິທະຍາຄານການເມືອງປ້ອງກັນຄວາມສະຫງົບເຂົ້າຮ່ວມ. ພັນໂທ ເພັດສະໝອນ ໝັ້ນສະຫວ່າງ ໄດ້ກ່າວວ່າ ການບໍລິຈາກເລືອດແມ່ນໜ້າທີ່ລວມຂອງໝົດທຸກຄົນຢູ່ໃນສັງຄົມທີ່ຕ້ອງໄດ້ເອົາໃຈໃສ່ບໍລິຈາກເລືອດດ້ວຍຄວາມສະໝັກໃຈ ຊ່ວຍເຫຼືອເພື່ອນມະນຸດດ້ວຍກັນ. ສະເພາະການບໍລິຈາກເລືອດໃນຄັ້ງນີ້ ມີນັກສຶກສາທີ່ສະໝັກໃຈເຂົ້າຮ່ວມບໍລິຈາກເລືອດຈຳນວນ 21 ສະຫາຍ ໄດ້ຮັບເລືອດຈຳນວນ 7,350 ມິນລີລິດ.